ສະບາຍດີ, ມື້ນີ້ເຮົາຈະມາລອງໃຊ້ບໍລິການຂອງກອກໆເນາະ, ກໍຄືລົດແທັກຊີທີ່ເຂົາເຈົ້າແລ່ນຕາມຕົວເມືອງຕ່າງໆ. ເຊິ່ງມື້ນີ້ຂ້ອຍມີແຜນທີ່ຈະໄປສະຖານີລົດໄຟ ກໍເລີຍວ່າຈະລອງໃຊ້ບໍລິການຂອງເຂົາເຈົ້າເບິ່ງ. ໂດຍປົກກະຕິກໍບໍ່ເຄີຍໃຊ້ນະ, ບໍ່ເຄີຍໃຊ້ບໍລິການຂອງລົດແທັກຊີຈັກເທື່ອ, ເພາະວ່າໄປໃສມາໃສເຮົາກໍມີແຕ່ຂັບລົດໄປເອງວ່າຊັ້ນຊະ. ແຕ່ວ່າອັນນີ້ເປັນຄັ້ງແລກເນາະ ທີ່ຈະເອີ້ນໃຊ້ບໍລິການຂອງເຂົາເຈົ້າ. ສຳລັບທ່ານໃດທີ່ຍັງບໍ່ທັນມີແອັບຂອງເຂົາເຈົ້າ ກໍສາມາດໄປດາວໂຫຼດໄດ້ເນາະ ຢູ່ໃນ Play Store ຫຼືວ່າ App Store. ຈະມີຊື່ວ່າກອກໆເນາະ, ກອກໆ Move ປະມານນີ້. ຈະມີໂລໂກ້ສີຂຽວແບບນີ້ເລີຍ. ຫຼັງຈາກທີ່ດາວໂຫຼດມາແລ້ວ ກໍໃຫ້ທຸກຄົນໄປເປີດເນາະ, ເປີດແອັບຂຶ້ນມາ ກໍຈະບໍ່ໄດ້ລົງທະບຽນ ຫຼືວ່າບໍ່ໄດ້ມີຂັ້ນຕອນຫຍັງຫຍຸ້ງຍາກເນາະ. ຫຼັງຈາກທີ່ເຂົ້າດາວໂຫຼດແລ້ວກໍສາມາດໃຊ້ໄດ້ເລີຍ. ເຂົ້າມາມັນກໍຈະປັກໝຸດທີ່ຢູ່ຂອງເຮົາໃຫ້ເລີຍເນາະ, ກໍຄືຕົ້ນທາງນັ້ນແຫຼະ. ເຮົາຢູ່ໃສເຂົາເຈົ້າກໍຊິປັກໝຸດໃຫ້ເລີຍ. ໜ້າທີ່ຂອງເຮົາກໍມີແຕ່ຄົ້ນຫາປາຍທາງເນາະ, ກໍຄືເຮົາຢາກເດີນທາງໄປໃສ ກໍເຮົາກໍຄົ້ນຫາສະຖານທີ່ຕົວນັ້ນ. ຍົກຕົວຢ່າງໄປສະໜາມບິນວັດໄຕບໍ ລົດໄຟບໍ ຫຍັງຊີ້ນະ. ຕົວຢ່າງມື້ນີ້ຂ້ອຍຊິໄປສະຖານີລົດໄຟເນາະ, ກໍມີແຕ່ຄົ້ນຫາບ່ອນນີ້ໄດ້ເລີຍນະ, ຄົ້ນຫາປາຍທາງບ່ອນນີ້ໄດ້ເລີຍ. ສະຖານີລົດໄຟເນາະ, ສະຖານີລົດໄຟ. ມັນກໍຈະຂຶ້ນໃຫ້ເນາະ, ຈະຂຶ້ນໃຫ້ວ່າສະຖານີລົດໄຟລາວຈີນ, ສະຖານີລົດໄຟວຽງຈັນຄຳສະຫວາດເນາະ. ກໍຂ້ອຍຊິໄປສະຖານີລົດໄຟລາວຈີນ. ແຕ່ວ່າຖ້າທ່ານໃດຄົ້ນຫາປາຍທາງບ່ອນນີ້ບໍ່ຂຶ້ນເນາະ, ກໍສາມາດທີ່ຈະເລືອກຢູ່ໃນແຜນທີ່ໄດ້ເນາະ, ເພາະວ່າສະຖານທີ່ບາງບ່ອນທີ່ເຂົາເຈົ້າບໍ່ເຄີຍປັກໝຸດ ມັນກໍຈະບໍ່ຂຶ້ນໃຫ້ວ່າຊັ້ນຊະ. ຍົກຕົວຢ່າງເຮົາໄປມະຫາວິທະຍາໄລແຫ່ງຊາດຊີ້ເນາະ. ເຮົາກໍສາມາດທີ່ຈະເລື່ອນໂຕແຜນທີ່ໂຕນີ້ເນາະ, ກໍໄປປັກໝຸດໄດ້ເນາະ ວ່າເຮົາຢາກເດີນທາງໄປໃສ. ຕົວຢ່າງຕາມຮ່ອມບໍ ຕາມບ້ານບໍ ຕາມສະຖານທີ່ຮ້ານອາຫານບໍ ຫຍັງຊີ້ ເຮົາກໍສາມາດທີ່ຈະປັກໝຸດໄດ້ເນາະ. ຕົວຢ່າງມະຫາວິທະຍາໄລແຫ່ງຊາດແບບຊີ້ ແລ້ວກໍຕັ້ງເປັນຈຸດປາຍທາງນະ, ມັນກໍຈະຂຶ້ນໃຫ້ເຮົາແບບນີ້ເລີຍນະ. ແຕ່ວ່າມື້ນີ້ຂ້ອຍຊິເດີນທາງໄປສະຖານີລົດໄຟຄືເກົ່າເນາະ, ກໍເຮົາກໍຈະລຶບໂຕນີ້ອອກ ແລ້ວກໍໄປພິມເປັນສະຖານີລົດໄຟຄືເກົ່າ. ອັນນີ້ຂ້ອຍສາທິດໃຫ້ເບິ່ງກໍລະນີທີ່ມັນພິມຊື່ແລ້ວບໍ່ຂຶ້ນເນາະ, ພິມຊື່ສະຖານທີ່ທີ່ເຮົາຕ້ອງການໄປຫັ້ນບໍ່ຂຶ້ນ, ເຮົາກໍສາມາດທີ່ຈະປັກໝຸດໄດ້ແບບນີ້ວ່າຊັ້ນຊະ. ຫຼັງຈາກທີ່ເຮົາເລືອກປາຍທາງແລ້ວ ກໍເລືອກເອົາປະເພດຂອງລົດເນາະ, ກໍຈະມີຫຼາຍປະເພດ ບໍ່ວ່າຈະເປັນໄຟຟ້າເນາະ, ສະວິດຕີ້ ແລ້ວກໍລົດຍົນ. ທຸກຄັນກໍເປັນລົດໄຟຟ້າແຫຼະ ແຕ່ວ່າມັນອາດຈະຕ່າງກັນໜ້ອຍໜຶ່ງເນາະ, ປະເພດລົດ ແລ້ວກໍລາຄາກໍຈະຕ່າງກັນໜ້ອຍໜຶ່ງ. ຈາກນັ້ນກໍບ່ອນລຸ່ມນີ້ມັນຈະເປັນບ່ອນກຳນົດລາຄາເນາະ, ຖ້າວ່າເຮົາຮູ້ສຶກວ່າມັນສູງເກີນໄປ ກໍສາມາດທີ່ຈະປັບລົງໄດ້ເນາະ. ກໍປະມານ 100,000 ບໍ 150,000 ບໍ ຫຼືວ່າ 99,000 90,000 80,000 ກໍແລ້ວແຕ່ເນາະ ແລ້ວແຕ່. ຫຼັງຈາກນັ້ນກໍສາມາດທີ່ຈະເອີ້ນລົດໄດ້ເລີຍເນາະ ຖ້າວ່າເຮົາເຫັນດີ. ມັນກໍຈະມີຄົນສະເໜີລາຄາ ແລ້ວກໍປະເພດລົດໃຫ້ເຮົາ, ກໍຈະມີນັ່ງໄດ້ຫົກຄົນບໍ ສາມຄົນບໍ ສອງຄົນບໍ. ຈາກນັ້ນກໍກົດຍອມຮັບໄດ້ເລີຍເນາະ, ຍອມຮັບໄດ້ເລີຍ. ແລ້ວທາງຜູ້ຂັບລົດເນາະ ເຂົາເຈົ້າຊິຕິດຕໍ່ຫາເຮົາອີກເທື່ອໜຶ່ງທາງ WhatsApp ເນາະ ວ່າເຂົາເຈົ້າຊິສອບຖາມວ່າເຮົາມີຜູ້ໂດຍສານຈັກຄົນ ຫຍັງປະມານນັ້ນເນາະ ຫຼືວ່າເຮົາຈະໃຊ້ເຂົາເຈົ້າໄປສົ່ງເຄື່ອງບໍ ແບບຊີ້ເຮົາກໍສາມາດທີ່ຈະເຮັດໄດ້ຄືກັນ. ເຮົາກໍຮັບສາຍເຂົາເຈົ້າໄດ້ເນາະ ແລ້ວກໍລົມລາຍລະອຽດຫຍັງຕ່າງໆເພີ່ມເຕີມໄດ້ຢູ່. ແລ້ວກະວິທີການຊຳລະເງິນແມ່ນເຮົາຊຳລະສະເພາະຕາມລາຄາທີ່ເຮົາໄດ້ກຳນົດໄວ້ຢູ່ໃນແອັບເທົ່ານັ້ນເນາະ, ກໍຄື 102,000 ກີບນີ້ຕໍ່ຖ້ຽວ ກໍຄືເຮົາຂີ່ຫົກຄົນ ຫຼືວ່າສາມຄົນຊີ້ ເຮົາກໍສາມາດທີ່ຈະຫານໄດ້ເນາະ, ກໍຄືຕົວຢ່າງວ່າ 100,000 ກີບຫານສາມຄົນຊີ້ ເຮົາກໍສາມາດ ຈະຕົກຢູ່ປະມານຄົນໜຶ່ງ 30,000 ກີບເນາະ, ກໍຖືວ່າບໍ່ແພງ. ຈະບໍ່ແມ່ນເປັນບຸກຄົນເນາະ, ກໍຈະໄລ່ເປັນຖ້ຽວ. ຫຼັງຈາກນັ້ນມັນກໍຈະມາເນາະ, ຈະມາຮັບເຮົາບ່ອນສະຖານທີ່ທີ່ເຮົາຢູ່ ແລ້ວກໍໄປສົ່ງບ່ອນປາຍທາງທີ່ເຮົາໄດ້ປະມູນໄວ້ຫວ່າງກີ້ນີ້ນະ. ຫຼັງຈາກທີ່ໄປຮອດປາຍທາງແລ້ວ ເຮົາກໍມີແຕ່ສະແກນຈ່າຍເງິນເນາະ ຕາມທີ່ລາຄາຕາມທີ່ເຮົາໄດ້ຕົກລົງກັນໄວ້, ມັນຈະຂຶ້ນຢູ່ໃນແອັບໃຫ້ເລີຍເນາະວ່າຕ້ອງໄດ້ຈ່າຍເທົ່າໃດເທົ່າໃດ, ແລ້ວກໍຈະເປັນ QR ຂອງບໍລິສັດກອກໆຂອງເຂົາເຈົ້າເນາະ, ຈະບໍ່ແມ່ນ QR ສ່ວນໂຕ. ອັນນີ້ກໍຈະເປັນວິທີການເອີ້ນໃຊ້ບໍລິການຂອງກອກໆເນາະ, ສຳລັບທ່ານໃດທີ່ມາຫຼິ້ນມາທ່ຽວຢູ່ໃນເມືອງຕ່າງໆເນາະ, ອາດຈະເປັນນະຄອນຫຼວງ ຫຼື ຫຼວງພະບາງບໍ ສະຫວັນນະເຂດ ປາກເຊ ຫຍັງຕ່າງໆ ກໍໜ້າຈະມີເນາະ, ແລ້ວກໍອະນາຄົດຢູ່ຕ່າງແຂວງກໍອາດຈະຂະຫຍາຍໄປ. ຂໍຂອບໃຈ.